ມີສອງບ້ານ ຄືບ້ານໜອງຕົວງ ແລະ ບ້ານໜອງ ອບເມືອງເຫຼົ່າງານນີ້ຈະມີເສັ້ນທາງເລກ 20 ຂ້າມຈາກຈຳປາສັກມາສູ່ສາລະວັນ ແລະ ເປັນເມືອງຕິດຈອດກັບເມືອງບາຈຽງ ແຂວງຈຳປາສັກ. ພື້ນທີ່ນີ້ເປັນພື້ນທີ່ທີ່ອຸດົມສົມບູນ ເພາະວ່າເປັນເຂດພູພຽງບໍລິເວນ. ປັດຈຸບັນລັດຖະບານກຳລັງຈັດເປັນເຂດພັດທະນາ ແລະ ເປັນເຂດພູພຽງບໍລິເວນ. ໃນເຂດພູພຽງບໍລິເວນທີ່ລັດຖະບານໄດ້ກຳນົດເປັນພັດທະນາເຂດພິເສດ ກໍມີເມືອງປາກຊ່ອງ ແຂວງຈຳປາສັກ ແລະ ກໍເມືອງທ່າແຕງ ແຂວງເຊກອງ ແລະ ກໍເມືອງເຫຼົ່າງານ ແຂວງສາລະວັນ. ອັນນີ້ແມ່ນນະໂຍບາຍ ກໍຄືແນວທາງນະໂຍບາຍຂອງພັກລັດຖະບານໃນການພັດທະນາ ເພື່ອເຮັດໃຫ້ຊີວິດການເປັນຢູ່ຂອງພີ່ນ້ອງບັນດາເຜົ່າດີຂຶ້ນ. ບັນດາທ່ານ ຂໍຮອຍຍິ້ມ ແລະ ສຽງຕົບມືຕ້ອນຮັບຂະບວນມ່ວນຊື່ນອາລິຍະວາຍາ ຈາກພີ່ນ້ອງເມືອງສະໝວຍ ດອຍສູງ ຜົນດີທະເລໝອກ ປະຕູອອກສູ່ຫວຽດນາມ. ຂະບວນນີ້ນຳໃຊ້ນັກສະແດງທັງໝົດ 100 ຄົນ ທີ່ມາຈາກເມືອງສະໝວຍ ແລະ ມສ ສາລະວັນ ເປັນສຽງດົນຕີພື້ນເມືອງແບບສົດໆ ຈະບໍ່ມີການບັນທຶກ. ເມືອງສະໝວຍຕັ້ງເຂດພູດອຍ ຫ່າງຈາກແຂວງ 100 ກວ່າກິໂລແມັດ ມີຊາຍແດນກັບສາທາລະນະລັດປະຊາຊົນຫວຽດນາມ ໂດຍມີເສັ້ນທາງ 15 ແລະ ດ່ານສາກົນລະໄລເປັນປະຕູຜ່ານ. ເມືອງສະໝວຍປະກອບດ້ວຍສີ່ກຸ່ມ 51 ບ້ານ ມີພົນລະເມືອງ 17,000 ກວ່າຄົນ. ປະກອບມີສອງເຜົ່າ ຄືເຜົ່າກະໂປ ແລະ ເຜົ່າລາວ. ອາຊີບຕົ້ນຕໍປູກຝັງລ້ຽງສັດ ແລະ ກ່ອນການຊື້ຂາຍ. ເມືອງສະໝວຍເປັນເຂດພູດອຍທີ່ເໝາະແກ່ການປູກໄມ້ອຸດສາຫະກຳ ແລະ ລ້ຽງສັດ. ສິ່ງທີ່ຊາວບ້ານນິຍົມກັນປູກ ແລະ ສາມາດຂາຍອອກກໍມີໄມ້ກະຖິນສີພາ, ກະຖິນນະໄລ, ໄມ້ບົງ, ພິກໄທ, ມັນຕົ້ນ, ກ້ວຍ. ສ່ວນສັດທີ່ປະຊາຊົນມັກລ້ຽງຢູ່ເຂດນີ້ແມ່ນປະເພດຄວາຍ, ງົວ, ໝູ, ເປັດ ແລະ ສັດປີກອີກຈຳນວນໜຶ່ງ. ທີ່ເປັນມໍລະດົກທາງດ້ານວັດທະນະທຳ ຫຼື ປະເພນີ ແລະ ວິຖີຊີວິດທີ່ສືບທອດກັນມາຈົນຮອດປັດຈຸບັນ. ເປັນການສະແດງອອກເຖິງການອ່ອນນ້ອມຖ່ອມຕົນ ໂຫດເມືອງອາລີ ຍິນດີຕ້ອນຮັບແຂກບ້ານແຂກເມືອງທີ່ມາທ່ຽວຊົມເມືອງສະໝວຍ ແລະ ນອກຈາກນີ້ແລ້ວ ທີ່ເປັນເອກະລັກວັດທະນະທຳບັນດາເຜົ່າ ທີ່ບັນພະບຸລຸດໄດ້ສ້າງໄວ້ໃຫ້ລູກຫຼານຊາວເມືອງສະໝວຍ ໄດ້ອະນຸລັກຮັກສາຈົນຮອດເທົ່າທຸກວັນນີ້. ສຳລັບດົນຕີທີ່ປະກອບເປັນຈັງຫວະມ່ວນຊື່ນໃນງານບຸນ ແມ່ນປະກອບມີແຄນ, ກອງ, ປະນອກ ແລະ ແຊງ. ສະໝວຍດິນແດນໜາວ ເອກະລັກເກົ່າເຮືອງ